ເທັກນິກທີ່ນຳໃຊ້ງ່າຍ ແລະ ມີອັດຕາຊະນະສູງເຖິງ80% ກໍຄືອິນດິເຄເຕີຄູ່ສອງໂຕນີ້ເນາະທຸກຄົນເນາະ. ຂ້ອຍເຊື່ອວ່າບໍ່ເຄີຍມີໃຜມາສອນ. ດຽວຄລິບນີ້ຂ້ອຍຈະມາສອນວິທີການນຳໃຊ້ອິນດິເຄເຕີຄູ່ສອງໂຕນີ້ເນາະທຸກຄົນເນາະ. ກ່ອນອື່ນໃຫ້ທຸກຄົນໄປເພີ່ມອິນດິເຄເຕີກ່ອນເນາະ. ຖ້າຫາກວ່າຄົນໃດທີ່ວ່າຍັງມີອິນດິເຄເຕີຄ້າງຢູ່ ກະແນະນຳໃຫ້ໄປລົບອອກກ່ອນເນາະທຸກຄົນເນາະ. ວິທີການລົບກະເບິ່ງມາຕົງນີ້ເນາະທຸກຄົນເນາະ, ຄລິກເຂົ້າໄປ ຄລິກເຂົ້າມາແລ້ວກະກົດລົບໄດ້ເລີຍນະທຸກຄົນເນາະ. ໃຫ້ເຮົາກົດລົບອອກ. ຖ້າຫາກວ່າຄົນໃດທີ່ວ່າມີຄ້າງຢູ່ໃນນີ້, ສາເຫດທີ່ວ່າເຮົາຕ້ອງລົບອອກເນາະທຸກຄົນເນາະ ເພາະວ່າ TradingView ມັນຮັບຮອງໄດ້ແຕ່ສອງອັນ. ຖ້າຫາກວ່າເຮົາຢາກຈະໃຊ້ຟຣີນະ ມັນໃຫ້ເຮົາໃຊ້ຟຣີຢູ່ສອງອັນ. ໂອເຄ ເຮົາລົບອອກສຳເລັດ ເຮົາກະມາເພີ່ມເອົາໂຕນີ້ທຸກຄົນ. ກົດລົບຖິ້ມ ແລ້ວກະມາເພີ່ມເອົາໂຕນີ້ເນາະທຸກຄົນເນາະ. ສັງເກດມາຢູ່ທີ່ເບື້ອງລຸ່ມເນາະທຸກຄົນເນາະ, ນີ້ເຫັນບໍ່? ກໍຄືຈະເປັນໂຕນີ້ ໃຫ້ເຮົາຄລິກເຂົ້າໄປ. ໂອເຄ ແລ້ວມາໂຕອິນດິເຄເຕີເນາະທຸກຄົນເນາະ, ອິນດິເຄເຕີ ດຽວຈະສອນໃຫ້ລະອຽດໃຫ້ເນາະທຸກຄົນເນາະ, ຢ້ານແຕ່ລະຄົນບໍ່ເຂົ້າໃຈເນາະ. ແລ້ວກະພິມຄົ້ນຫາເສັ້ນທຳອິດ ກໍຄືຈະເປັນ R ດຽວນະ RSI ແມ່ນຈະເປັນເສັ້ນໂຕນີ້ເນາະທຸກຄົນເນາະ, ຈະເປັນເສັ້ນໂຕນີ້ RSI ເນາະທຸກຄົນເນາະ. ໃຫ້ເຮົາກົດເພີ່ມເລີຍທຸກຄົນ, ໃຫ້ເຮົາກົດເພີ່ມ. ຄົນໃດເພີ່ມບໍ່ໄດ້ກະກັບຄືນໄປເບິ່ງ ແລ້ວກະລົບອິນດິເຄເຕີໂຕເກົ່າອອກເນາະ, ເພາະວ່າມັນຮັບຮອງໄດ້ແຕ່ສອງໂຕ. ແລ້ວກະອິນດິເຄເຕີໂຕທີສອງ ຈະເປັນໂຕນີ້ S ແລ້ວກະ D ດຽວ S ຟຶບ D ຍະບາງບາດໜຶ່ງເນາະ, ຍະບາງບາດໜຶ່ງ ແລ້ວກະ BO ພິມຕາມນີ້ໄດ້ເລີຍທຸກຄົນ, ພິມຕາມນີ້ໄດ້ເລີຍເນາະ. ນີ້ກໍຄືຈະເປັນອິນດິເຄເຕີໂຕນີ້ນະທຸກຄົນເນາະ, ເຊັກເບິ່ງຊື່ໃຫ້ຖືກເນາະ, ຈະເປັນອິນດິເຄເຕີໂຕນີ້. ໃຫ້ທຸກຄົນກົດເພີ່ມມັນເຂົ້າມາເນາະທຸກຄົນເນາະ, ກົດເພີ່ມມັນເຂົ້າມາ ແລ້ວມັນຈະເຂົ້າມາເປັນປະມານນີ້. ແລ້ວກະໃຫ້ທຸກຄົນລົບອອກເສັ້ນໜຶ່ງ, ແຕ່ມັນຈະມີເສັ້ນນ້ອຍໆເນາະ, RSI ເນາະ, ມັນຈະມີເສັ້ນສີເຫຼືອງເສັ້ນນ້ອຍໆ ໃຫ້ເຮົາກົດລົບອອກກໍໄດ້ເນາະທຸກຄົນເນາະ. ຖ້າຫາກວ່າເຮົາລົບອອກສຳເລັດ ກະຈະຂຶ້ນມາປະມານນີ້ ແລະ ນີ້ຈະເປັນວິທີການນຳໃຊ້. ດຽວຂ້ອຍຈະອະທິບາຍໃຫ້ລະອຽດໃຫ້ເນາະທຸກຄົນເນາະ ວ່າເຮົາຈະນຳໃຊ້ຈັ່ງໃດ. ໂອເຄ ກໍຄືອິນດິເຄເຕີຄູ່ສອງໂຕນີ້ເນາະ, ວິທີການນຳໃຊ້ຄູ່ກໍຄື ແຕ່ລະຄົນສັງເກດຈຸດນ້ອຍໆ ໜຶ່ງ ສອງ ສາມ ສີ່ ເຫັນບໍ່? ແລ້ວກະຈຸດທີສອງທີ່ເຮົາຕ້ອງສັງເກດກໍຄືເສັ້ນທີໜຶ່ງ ເສັ້ນທີສອງ ເສັ້ນທີສາມ ກໍຄືມັນຈະມີເສັ້ນນ້ອຍໆ ເຫັນບໍ່? ເສັ້ນຜ່າກາງ ເສັ້ນນ້ອຍໆ ເຫັນບໍ່? ມັນຈະມີຢູ່ສາມເສັ້ນ. ໃຫ້ເຮົາສັງເກດປະມານນີ້ກ່ອນ. ໂອເຄ ແລ້ວກະວິທີການນຳໃຊ້ກໍຄື ເວລາທີ່ມັນມີອິນດິເຄເຕີມາບອກ, ມັນມີຂໍ້ຄວາມມາບອກປະມານນີ້, ມັນຈະມີສອງເສັ້ນສີຟ້າໆປະມານນີ້, ມັນຈະບົ່ງບອກເຖິງວ່າຕະຫຼາດປັດຈຸບັນກຳລັງຈະເປັນເທຣນຂາຂຶ້ນ ຫຼືວ່າໂຊນກຳລັງຈະເປັນໂຊນຂາຂຶ້ນເນາະ, ເປັນໂຊນຂຽວ, ເຮົາສາມາດອອກອໍເດີຊື້ໄດ້ເນາະທຸກຄົນເນາະ. ຖ້າຫາກມັນມີປະມານນີ້ສອງເສັ້ນ ເປັນເສັ້ນສີຂຽວ, ເຮົາສາມາດຊື້ໄດ້ເນາະທຸກຄົນເນາະ. ຖ້າຫາກວ່າມີປະມານນີ້ ແລ້ວກະຖ້າຫາກວ່າຢາກໃຫ້ມັນແມ່ນຍຳ ເຮົາຕ້ອງເຮັດຈັ່ງໃດ? ຢາກໃຫ້ແມ່ນຍຳກໍຄືຈະເປັນອິນດິເຄເຕີ RSI ໂຕນີ້ ກໍຄືເຮົາຕ້ອງລໍ ໂຕນີ້ເຮົາຕ້ອງລໍຈົນກວ່າມັນຈະທະລຸເດີທຸກຄົນເດີ, ຕ້ອງລໍຈົນກວ່າມັນຈະທະລຸເສັ້ນໂຕທີສາມນີ້ ຈະເປັນເສັ້ນນ້ອຍໆນີ້ ໜຶ່ງ ສອງ ສາມ ນີ້ ເຮົາຕ້ອງລໍໃຫ້ມັນທະລຸເສັ້ນໂຕນີ້ກ່ອນ. ຖ້າຫາກວ່າມັນທະລຸລົງມາແບບນີ້ເນາະທຸກຄົນເນາະ, ມັນທະລຸແລ້ວມັນຈະຄ່ອຍຂຶ້ນໄປ, ໂອກາດທີ່ວ່າຈະຊະນະ ອັດຕາຊະນະມີສູງເຖິງ80%ນະທຸກຄົນເນາະ. ແຕ່ເຮົາຕ້ອງມີຈຸດນີ້ກ່ອນ, ຕ້ອງລໍຖ້າມັນບອກສັນຍານກ່ອນເນາະທຸກຄົນເນາະ, ຕ້ອງລໍຖ້າມັນບອກສັນຍານກ່ອນ ແລ້ວເຮົາຄ່ອຍກົດບາຍຂຶ້ນໄປ. ຖ້າຫາກວ່າມັນເປັນເທຣນຂາຂຶ້ນຢູ່ເນາະ, ເປັນເທຣນຂາຂຶ້ນແບບນີ້ຢູ່ ແຕ່ອິນດິເຄເຕີໂຕນີ້ມັນຍັງລົງມາບໍ່ທັນທະລຸເນາະທຸກຄົນເນາະ, ກໍລະນີທີ່ວ່າເປັນເທຣນຂາຂຶ້ນແບບນີ້ ແຕ່ວ່າອິນດິເຄເຕີໂຕນີ້ມັນຍັງລົງແບບບໍ່ທະລຸປະມານນີ້ເນາະ, ມັນຍັງລົງມາຢູ່ແຕ່ບໍ່ທັນທະລຸເສັ້ນໂຕນີ້, ບໍ່ທັນທະລຸເສັ້ນໂຕນີ້ ເຮົາກໍບໍ່ຟ້າວອອກອໍເດີກໍໄດ້. ຫຼື ຕົງກັນຂ້າມ ຖ້າຫາກວ່າອິນດິເຄເຕີໂຕນີ້ເດ້ RSI ເດ້ ເສັ້ນ RSI ມັນລົງມາທະລຸເດ້ ມັນລົງມາທະລຸແບບນີ້ ເຮົາສາມາດຊື້ໄດ້ບໍ່? ແຕ່ຖ້າຫາກວ່າຢາກໃຫ້ແມ່ນຍຳ ເຮົາຕ້ອງລໍຈົນກວ່າມັນຈະມີໂຕນີ້ຂໍ້ຄວາມມາ, ຈົນກວ່າມັນຈະມີສັນຍານສີຂຽວວ່າເຮົາສາມາດຊື້ໄດ້ເຂົ້າມາ ເຮົາເຖິງຈະສາມາດກົດຊື້ໄດ້. ຖ້າຫາກມັນບໍ່ມີສັນຍານສີຂຽວ ແຕ່ວ່າມັນທະລຸເດ້ ກໍບໍ່ແນະນຳໃຫ້ອອກເນາະທຸກຄົນເນາະ. ກໍລະນີຖ້າຫາກວ່າເປັນເທຣນຂາລົງເດ້, ກໍລະນີທີ່ວ່າຖ້າຫາກວ່າເປັນເທຣນຂາລົງ ໂອເຄ ກໍລະນີຖ້າຫາກວ່າເປັນເທຣນຂາລົງເນາະທຸກຄົນເນາະ, ກໍລະນີທີ່ວ່າມັນເປັນເທຣນຂາລົງ ໃຫ້ເຮົາສັງເກດ ໂຕນີ້ມັນທະລຸແລ້ວບໍ່? ທະລຸເນາະ, ເສັ້ນ RSI ມັນທະລຸ ແລ້ວມັນມີຈຸດສັນຍານບອກວ່າເຮົາສາມາດຂາຍໄດ້ຢູ່ຈຸດໜຶ່ງ ຈຸດນີ້ເນາະທຸກຄົນເນາະ, ມັນມີສັນຍານບອກວ່າເຮົາສາມາດຂາຍໄດ້ຢູ່ຈຸດນີ້ເນາະທຸກຄົນເນາະ. ນີ້ມັນບອກວ່າເຮົາສາມາດເຊລໄດ້ຈຸດນີ້ ເພາະວ່າໂຕນີ້ມັນກະທະລຸເນາະທຸກຄົນເນາະ. ນີ້ເສັ້ນ RSI ມັນກະທະລຸເສັ້ນໂຕນີ້ຂຶ້ນໄປ, ມັນກະທະລຸໂຕນີ້ຂຶ້ນໄປແລ້ວນີ້ ແລ້ວໂຕນີ້ມັນກະມີສັນຍານບອກ ສະແດງວ່າປັດຈຸບັນເຮົາສາມາດກົດຂາຍໄດ້ ຫຼື ສາມາດເຊລໄດ້ເນາະທຸກຄົນເນາະ. ຕະຫຼາດໂອກາດທີ່ວ່າຈະເປັນເທຣນຂາລົງແບບນີ້ມີຫຼາຍ ມີງາມອີກ ນີ້ເຫັນບໍ່? ມັນກໍເປັນເທຣນຂາລົງງາມໆເນາະທຸກຄົນເນາະ. ແລ້ວປັດຈຸບັນຕະຫຼາດມັນລົງມານີ້ ຖ້າຫາກວ່າມັນຍັງບໍ່ທັນທະລຸເນາະທຸກຄົນເນາະ ຕອນນີ້ມັນທະລຸແລ້ວບໍ່? ຍັງເນາະ ຍັງບໍ່ທັນທະລຸ. ແຕ່ວ່າມັນມີສັນຍານບອກມາວ່າເຮົາສາມາດກົດຊື້ໄດ້ຢູ່ຈຸດນີ້ເນາະ ແຕ່ວ່າເຮົາບໍ່ຟ້າວອອກ ເພາະວ່າຫຍັງ? ເພາະວ່າຍັງບໍ່ທັນທະລຸເນາະທຸກຄົນເນາະ ມັນຍັງບໍ່ທັນທະລຸ. ເຮົາກະບໍ່ຟ້າວອອກກໍໄດ້ ເຮົາລໍຖ້າເນາະທຸກຄົນເນາະ ລໍຖ້າຈົນກວ່າເສັ້ນ RSI ເນາະ ມັນຈະຂຶ້ນມາ ແລ້ວກະລົງຈົນກວ່າມັນຈະທະລຸເສັ້ນໂຕນີ້ເນາະ ເສັ້ນທີສາມ ເສັ້ນໂຕນີ້ ຈົນກວ່າມັນຈະທະລຸນີ້. ຖ້າເຮົາມັນລິດຢູ່ໃນລະຫວ່າງກາງປະມານພວກນີ້ ເຮົາກໍບໍ່ຟ້າວອອກ ແລ້ວກະມັນຕ້ອງມີສັນຍານບອກກ່ອນ ຕ້ອງມີສັນຍານສີຂຽວມາບອກຢູ່ປະມານສອງເສັ້ນ ເຮົາກົດບາຍຂຶ້ນໄປເລີຍ ເປີດອໍເດີບາຍຂຶ້ນໄປເລີຍທຸກຄົນ ເປີດອໍເດີບາຍຂຶ້ນໄປ. ປະມານນີ້ ວິທີການນຳໃຊ້ງ່າຍໆເນາະທຸກຄົນເນາະ ປະມານນີ້ເນາະ ວິທີການນຳໃຊ້ກະບໍ່ໄດ້ຍາກ. ສຳລັບວິທີການນຳໃຊ້ ຖ້າຫາກວ່າຄົນໃດເນາະທີ່ວ່າບໍ່ເຂົ້າໃຈ ຫຼືວ່າຍັງເບິ່ງຄລິບບໍ່ເຂົ້າໃຈ ສາມາດທັກຫາຂ້ອຍໄດ້ເນາະ ເພາະວ່າຂ້ອຍຈະມີເປັນກຸ່ມຊິກ ເປັນກຸ່ມວາງແຜນການເທຣດ ສາມາດທັກມາສອບຖາມລາຍລະອຽດຂໍ້ມູນໄດ້ເນາະທຸກຄົນເນາະ ສາມາດສອບຖາມໄດ້ ແລ້ວກະເວົ້າກ່ຽວກັບເລື່ອງການເທຣດໄດ້ ສອບຖາມລາຍລະອຽດຕ່າງໆເພີ່ມເຕີມເນາະທຸກຄົນເນາະ. ສຳລັບຄລິບນີ້ກະຈະມີປະມານນີ້ເນາະທຸກຄົນເນາະ ບາຍບາຍເນາະ.